ລິບນີ້ຊ່າງຈັນຊິມາໃຫ້ເບິ່ງຂັ້ນຕອນປັ້ນລົດເບື້ອງຕົ້ນ. ອັນດັບແລກເຮົາກໍຕ້ອງໃສ່ນ້ຳຢາລອກສີກ່ອນ. ຫຼັງຈາກເຮົາລອກສີແລ້ວ ເຮົາກໍຕ້ອງມາຂັດເພີ່ມອີກ. ຂັ້ນຕອນປັ້ນລົດຄັນໜຶ່ງມັນບໍ່ແມ່ນເລື່ອງງ່າຍເດີທຸກຄົນ. ຄລິບນີ້ເຮົາຊິມາຣີວິວ ແລ້ວກໍເຮົາຊິມາອະທິບາຍໃຫ້ພີ່ນ້ອງ FC ຫຼືວ່າໝູ່ເພື່ອນໄດ້ຮູ້ນຳກັນ. ເນື່ອງຈາກກະແສປັ້ນລົດມາແຮງ, ເນື່ອງຈາກຄອມເມັນມາຫຼາຍວ່າລົດ 110i ຄັນໜຶ່ງນີ້ງົບ 16-17 ລ້ານ ເຂົາເຈົ້າບອກວ່າແພງ. ສຳລັບຊ່າງຈັນນີ້ບອກໄວ້ເລີຍວ່າໂຄດຄຸ້ມເລີຍລາຄານີ້. ແລະກະຄລິບນີ້ຊ່າງຈັນຊິຝາກເຖິງຊ່າງບາງຄົນເດີ ທີ່ເຂົ້າມາເມັ້ນໃນຊ່ອງຊ່າງຈັນ. ເພິ່ນບອກວ່າເພິ່ນກໍເປັນຊ່າງ ເພິ່ນຮູ້ຂາຍຄັນໜຶ່ງປະມານ 8-9 ລ້ານນີ້ຜູ້ດີ ເພິ່ນວ່າຈັ່ງຊັ້ນ. ແຕ່ສຳລັບຊ່າງຈັນນີ້ຊິບອກໄວ້ເລີຍວ່າ 8-9 ລ້ານນີ້ອາໄຫຼ່ຍັງບໍ່ຄົບເລີຍເດີ. ແລະກະຍັງມີຫຼາຍເມັ້ນເນາະ ທີ່ເມັ້ນມາວ່າລາຄາມັນແພງເກີນໄປ. ອັນນີ້ຊ່າງຈັນຊິຖືວ່າຄົນທີ່ຄິດແບບນີ້ ສະແດງວ່າບໍ່ເຄີຍແຕ່ງລົດເລີຍເດີ. ແລະກະຊິຝາກເຖິງຊ່າງບາງຄົນທີ່ມາເວົ້າເຮົາ ຖ້າວ່າເຈົ້າປັ້ນໄດ້ລົດງົບ 8-9 ລ້ານ ແຕ່ງເຕັມລະບົບ ເຈົ້າລອງແຕ່ງເບິ່ງ. ຄັນວ່າເຈົ້າແຕ່ງແລ້ວບໍ່ມີຄົນຊື້ ດຽວຂ້ອຍເປັນຄົນຮັບຊື້ເອງ. ປົກກະຕິແລ້ວເຮົາບໍ່ຢາກມາເວົ້າແບບນີ້ ເນື່ອງຈາກວ່າເພິ່ນກໍເປັນຊ່າງ ເພິ່ນກໍເຄີຍເຮັດຄືກັນ. ແຕ່ຊ່າງຈັນຊິບອກເລີຍວ່າ ຄັນຊ່າງແບບນີ້ ຊ່າງນ້ຳລາຍເດີ. ຄັນວ່າເຈົ້າເຮັດໄດ້ແທ້ ເຈົ້າເຮັດລອງເບິ່ງ. ຄັນລາຄາ 8-9 ລ້ານ ແຕ່ງເຕັມລະບົບ ຄັນວ່າບໍ່ມີໝ່ອງຂາຍ ທັກມາຫາຊ່າງຈັນໄດ້ ຊ່າງຈັນຮັບຊື້. ມີ 100 ຄັນ ຊ່າງຈັນກໍເອົາໝົດເລີຍ. ແລະກະລົດທີ່ຊ່າງຈັນປັ້ນນີ້ ຄືມີລູກຄ້າສັ່ງມາເດີ. ລູກຄ້າຕ້ອງການວ່າງົບປະມານເທົ່ານີ້ ຢາກໄດ້ແບບນີ້ແບບນີ້ ເຮົາກໍເລີຍຈັດໃຫ້. ແຕ່ວ່າອະທິບາຍໄປກໍບໍ່ມີຄົນຮູ້ດອກ. ສຳລັບຄົນທີ່ເມັ້ນບໍ່ດີ ເຮົາຕີເກໝົດເດີ. ບາງຄົນກໍເວົ້າວ່າ 2 ລ້ານຍັງບໍ່ຊື້ 3 ລ້ານຍັງບໍ່ຊື້. ເຈົ້າບໍ່ຖາມຂ້ອຍເລີຍວ່າຂ້ອຍຊິຂາຍໃຫ້ເຈົ້າຫຼືບໍ່. ໃນຄລິບຊ່າງຈັນກໍບອກໄປແລ້ວວ່າລົດເຮົາປັ້ນຂຶ້ນມາແຕ່ລະຄັນນີ້ ຄືລູກຄ້າເຂົາເຈົ້າສັ່ງ. ແລະກະສຸດທ້າຍນີ້ ຊ່າງຈັນຢາກຝາກເຖິງພີ່ນ້ອງ FC ຫຼືວ່າໝູ່ເພື່ອນ ຫຼືວ່າຊ່າງອາຊີບດຽວກັນ ທີ່ເຫັນຄລິບຊ່າງຈັນເອົາລົງ ຖ້າວ່າບໍ່ມັກກໍເລື່ອນຜ່ານ ບໍ່ຕ້ອງໄປເມັ້ນໄປວ່າກັນເດີ. ຄັນວ່າຢາກໃຫ້ດີ ຊ່ອຍອຸດໜູນກັນ ຫຼືວ່າຊ່ອຍກັນພັດທະນາ ຊ່າງຈັນວ່າມັນຊິດີກວ່າ ດີກວ່າໄປຕຳໜິຕັດສິນກັນໃນທາງທີ່ບໍ່ດີ. ເພາະວ່າຊ່າງຈັນນີ້ເປັນຄົນເຮັດຄົນດຽວ ແລ້ວກໍບໍ່ໄປຫຍຸ້ງກ່ຽວກັບຜູ້ໃດອີກ. ໂຕທີ່ຊ່າງຈັນລົງຄລິບໄປ ກໍເຮົາລົງໃຫ້ພີ່ນ້ອງ FC ຫຼືວ່າໝູ່ເພື່ອນທີ່ຕິດຕາມເຮົາ ຫຼືວ່າຢາກໄດ້ກໍສາມາດສັ່ງໃຫ້ເຮົາເຮັດໃຫ້ໄດ້. ລາຄາກໍແລ້ວແຕ່ຕົກລົງກັນ. ກໍຝາກຄືເກົ່າເນາະ ສຳລັບພີ່ນ້ອງ FC ຫຼືວ່າລູກຄ້າເນາະ ທີ່ວ່າຕ້ອງການອາໄຫຼ່ຕ່າງໆ ກໍສາມາດທັກມາຫາຊ່າງຈັນໄດ້ເດີ. ຫຼັງຈາກໄດ້ຟັງແຕ່ຕົ້ນຈົນຈົບແລ້ວ ມີຄວາມຄິດເຫັນຈັ່ງໃດກໍລອງຄອມເມັນມາໃຕ້ວິດີໂອໄດ້ເດີທຸກຄົນ.